ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ມື້ນີ້ກໍເປັນມື້ໜຶ່ງທີ່ບ່າວບຸນນຳ ແລະ ສາວນົກຢູ່ທີ່ບ້ານພໍ່ທອງເຫຼືອງເນາະ ຈະໄປອັບເດດບ່າວຄຳນ້ອຍພີ່ນ້ອງ ບໍ່ລອດພີ່ນ້ອງ ກັບມາມື້ເຊົ້ານີ້ ມື້ຄືນນີ້ຈັກໄປນອນໃສບໍ່ຮູ້. ສ່ວນບ່າວເຟືອງນັ້ນກໍສຳເລັດວຽກງານລະ ເພິ່ນກະນອນຄືນໜຶ່ງລະ ຄືນນີ້ເປັນຄືນທີສອງ ໂທມາເມື່ອກີ້ ໂອ້ຍ ຢູ່ພຸ້ນບໍ່ໄດ້ ຢູ່ນາແວ່ນບໍ່ໄດ້ ຄິດຮອດນ້ອງລີ ເພິ່ນວ່າ ຝາກເບິ່ງແດ່ເດີ ວ່ານະ ກໍໄດ້ເບິ່ງຫາກັນຈັ່ງຊີ້ລະ. ໄປເບິ່ງບ່າວຄຳນ້ອຍກັນ. ໂອ້ ພີ່ນ້ອງ ພາບບັນຍາກາດຫຼັງຈາກທາງນັ້ນອອກໄປນະ ໂອ້ ເປັນວິວງາມຂະໜາດເລີຍ. ຢາຂອງເຮົາກໍໄດ້ມຸງໄດ້ເກັບຄືນລະ. ໂອ້ ສອງຜົວເມຍລຸຍກັນພີ່ນ້ອງເອີຍ. ໂອ້ຍ ເດືອນ 11 ແລ້ວຍັງມີຝົນພີ່ນ້ອງເອີຍເນາະ. ໄປ ບາດນີ້ຊິໄປອອກຕະຫຼາດແດ່ພີ່ນ້ອງເອີຍເນາະ. ມີຜູ້ໃຫຍ່ໃຈບຸນເພິ່ນສົ່ງເງິນສົ່ງຄຳມາຊື້ຂອງຢູ່ຂອງກິນເນາະ ໃຫ້ທາງພໍ່ຕົງເຫຼືອງເຮົາພີ່ນ້ອງເອີຍ. ບໍ່ເມົາແລ້ວກໍດີ ດີພີ່ນ້ອງເອີຍ ເມົາແລ້ວກໍ ເອົ້າ ໄປໃສແລ້ວ? ໂອ້ ຢູ່ນີ້ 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 ມາແລ້ວເດ້ ເຫັນບໍ່ ເກີບນະ ເກີບນີ້ອັນຜິດກັນ ຢູ່ຊ່ອງໃຫຍ່ ຊ່ອງບໍ່ເຫັນມັນຄວ່ຳເດ້ພີ່ນ້ອງ. ປາດໂທ້ ໂອ້ ຈັ່ງໃດ ຢາກຫຼັບ. ມື້ຄືນ ມື້ວານນີ້ໄປຮອດໃສ? ອ້າວ ມື້ຄືນຢູ່ໄປຫຼັບຢູ່ອັນພໍ່ຫັ້ນ. ພໍ່ໃສ? ກິນເຫຼົ້າ ກິນເຫຼົ້າ ຢ່າກິນຫຼາຍ ເປັນຫ່ວງ. ລາວມາແລ້ວ ລູກຄຳນ້ອຍກິນເຫຼົ້າແລ້ວບໍ່ເປັນຄົນເລີຍ ແບບຄືຜີນີ້ນະ. ຄືຜີ. ບໍ່ຮູ້ຫຍັງເລີຍ ບໍ່ຮູ້ຫຍັງແລ້ວ ກິນຫັ້ນໄອ້ພໍ່ເນາະ ພໍ່ລຸກ ຖາມເບິ່ງ ບໍ່ຕິດຊ້ຳ. ເອີຍ ດຽວລຸກຍ່າງມາ ຂ້ອຍຍ່າງມາ ຍ່າງມາ ເຫັນບໍ່ ບອກໃຫ້ຂີ່ລົດມານຳກັນ ມື້ວານບໍ່ມາ. ນອນຢູ່ຫັ້ນ ຄ່ຳຫັ້ນ ນອນຫັ້ນ ຍ່າງໄປຮອດນີ້. ໂອ້ຍ ກໍເລີຍເປັນຫ່ວງຄິດຮອດ. ອັນນີ້ແມ່ນຫຍັງນີ້? ຜ້າຫົ່ມ ຜ້າຫົ່ມ ຊິເນາະ. ມື້ອື່ນລຸກທາງອັນນັ້ນແລ້ວ ມື້ອື່ນພໍ່ໄປຊື້ເອົາໂທລະສັບກ່ອນ ແຕ່ແທ້ລູກພວກໄວ້ຫັ້ນ. ແລ້ວເຂົາວ່າຕື່ມສາມເບີກໍໄດ້ແຫຼະ. ຕື່ມສາມເບີ. ມີຈັກເບີແລ້ວດຽວນີ້? ເບິ່ງ ເອົາມາເບິ່ງດູ. ໄດ້ 10 ເບີ. ຢາກໄດ້ໂທລະສັບນີ້ແຫຼະ ບອກໃຫ້ຢ່າສູ່ກິນເຫຼົ້າຫຼາຍ ໂອ້ ປະຢັດເງິນ ໂອ້ ທາງແຕ່ລະມື້ເຮົາເທົ່າໃດກໍໄປຊື້ເຫຼົ້າຊື້ເບຍກິນໝົດ. ຢາກໄດ້ໂທລະສັບພີ່ນ້ອງເອີຍ. ໃຊ້ນີ້ໄດ້ 2000. ເບິ່ງ ໂອ້ ທ່ອນແທ້ໆກໍພີ່ນ້ອງເອີຍ ນີ້ ກະຕຶກກໍໃນທ່ອນ ເອີຍ ໂອ້ ອີພໍ່ເຂົາວ່າບອກອັນຕື່ມເບີ ສອງເບີ ສີ່ເບີຫາໄດ້. ຮູ້ແລ້ວຊັ້ນນະເດີ. ຮູ້ແລ້ວ ດຽວນີ້ຖອນໄວ້ ແລ້ວມື້ອື່ນໄປຟັນອັນຕື່ມ. ແລ້ວເອົາເງິນໃສ່ຕື່ມ ໃສ່ຕື່ມ ໃສ່ຕື່ມ ຕື່ມຫຼາຍ ແລ້ວກໍຊິພາໄປຊື້ເດີ. ໄປຊື້ເອົາ ອີພໍ່ໄປຊື້ເອົາ. ໄປນຳກັນ ເຫັນບໍ່? ພໍ່ບອກແລ້ວວ່າໄປຜູ້ດຽວບໍ່ໄດ້. ບໍ່ໄດ້. ລຸກມື້ອື່ນລຸກຟັນຫັ້ນກ່ອນ. ຟັນອັນນີ້ມັນເຈັບເບິດ. ຄ່ອຍເຮັດຄ່ອຍໄປເອົາ. ເອກເມືອບ້ານແລ້ວນີ້ ເມືອປ່າແລ້ວ. ຈັກ ບໍ່ເຫັນຊ້ຳ. ມື້ອື່ນຄ່ອຍອັນນັ້ນ ເບິ່ງ ແລ້ວມື້ແລງນີ້ລົງໄປກິນເຂົ້ານຳແມ່ເດີ. ລຸກໄປ. ອີພໍ່ໄປອອກຕະຫຼາດກ່ອນ ຊື້ຂອງຢູ່ຂອງກິນມາແບ່ງຢາຍໃຫ້ແຕ່ລະຄົນພີ່ນ້ອງເອີຍ. ພໍດີມີຜູ້ໃຫຍ່ໃຈບຸນເພິ່ນ ນີ້ແຫຼະ ຢ່າສູ່ກິນເຫຼົ້າຫຼາຍ. ນີ້ລູກບໍ່ໄດ້ກິນແລ້ວ. ຢາມ້າກໍບໍ່ຕ້ອງກິນເດີ ກິນຕຳຫຼວດຈັບເດີ. ໂອ້ ລູກບໍ່ກິນ ຊິກິນຕິດລຳເບຍລະວ່າ. ເບຍກໍບໍ່ກິນນະ ເບຍກໍບໍ່ກິນ ເຫຼົ້າກໍບໍ່ກິນແຫຼະ ມັນກິນແລ້ວມັນບໍ່ຄືຄົນ. ຄືຄົນ ຕົ້ນຊາດໃຫ້ອີຕົ້ນ ໂອ້ ອີຕົ້ນ ບໍ່ແມ່ນໜ້າກໍແມ່ນໜ້າຄົນເອົາແທ້ວ່າເອີຍ. ເນື້ອຈັບກໍແມ່ນເນື້ອແມ່ນໜັງ ບໍ່ແມ່ນຕຸກກະຕາ ບໍ່ແມ່ນຢາງພາລາ. ຕົ້ນຊາດ ໂອ້ ຂໍໂທດເດີ. ນີ້ກໍເປັນຄູ່ເປັນຄົນ ເວົ້າກໍຮູ້. ຫຼັບ ຫຼັບ ຢາກຫຼັບ. ຢາກຫຼັບ ຫຼັບອີ່ມຂະໜາດບໍ່? ຫຼັບກໍຈົນດຶກຈົນເວັນແຫຼະ. ດຶກກໍນອນຄ່ຳສະບາຍ. ສະບາຍດີເນາະແມ່. ໂຫ ພຸ້ນ ອັນນີ້ນະ ເກັບມ້ຽນ ໂອ້ ພຸ້ນນະ ໂຕອັນບໍ່ອວຍບໍ່ງາມນະ ເກັບອອກ ອັນດັງໄຟນັ້ນກໍເກັບລົງໄປດັງຢູ່ລຸ່ມພຸ້ນ ກອງລ່າງ. ເຫັນມັນອວຍ ເຫັນບໍ່ ເກັບອອກໄປຖິ້ມດີໆ ຈູດເດີ. ແນ່ ທາງແນ່ ທາງໄປຮອດພຸ້ນ ພຸ້ນເລີຍ ພໍ່ຊິເອົາໂທລະສັບໃຫ້ ຄ່ອຍໄປເອົາເດີ. ໄປຮອດອັນຄຳເຍີຫັ້ນ ເຂົາຕັດປະຫັ້ນ ຕັດໄປອີກ. ແນ່ ຫັ້ນກໍອອກໄປພຸ້ນເລີຍ. ແນ່ ພີ່ນ້ອງເອີຍ. ອັນນີ້ບໍ່ໄດ້ຜ່າຕັດແຫຼະ ມັນເຈັບເບິດ. ໃຫ້ມັນເມື່ອຍ ເຊົາເມື່ອຍແດ່ເນາະ. ນີ້ເຂົາເຈົ້າທາງແຕ່ພຸ້ນໄປພຸ້ນ ພີ່ນ້ອງເອີຍເນາະ ໄປພຸ້ນແລ້ວກໍແມ່ນ ໂອ້ ສະອາດສະອ້າງ ພີ່ນ້ອງ ແບບຢູ່ຈຸດສູງ ຈຸດສູງແລ້ວກໍອັນນັ້ນເນາະ ພີ່ນ້ອງເນາະ. ດຽວນີ້ຫັ້ນ ຍາແມ່ຈັນຕາລີ ຄຳວົງສາ ພີ່ນ້ອງເອີຍ ເພິ່ນກະຫາສົ່ງເງິນສົ່ງຄຳມາຈຳນວນ 500 ຫຼຽນ ພີ່ນ້ອງ ຖືກ 10 ປາຍກວ່າລ້ານ ພີ່ນ້ອງ ກຽມເຈາະບາດານເນາະ. ການເດີນທາງຂອງລົດ ເດີນທາງຂອງລົດນັ້ນກໍຖືວ່າບໍ່ທັນມາຮອດເທື່ອ ພີ່ນ້ອງເອີຍເນາະ. ຂອບບຸນຂອບຄຸນທາງແມ່ຫຼາຍໆເນາະ. ໂອ້ຍ ພີ່ນ້ອງເອີຍ ດີໃຈທີ່ມາສຸກມາຊ່ວຍ. ເອົ້າ ອັນນີ້ແມ່ນຫຍັງອັນນີ້? ແມ່ນຫຍັງເປົ່າ? ດອກໄຟຂອງແມ່ເຖົ້າແພດເດ້ນີ້ ເອົາຂຶ້ນມາຂອງແມ່ເພິ່ນເນາະ. ນີ້ພີ່ນ້ອງເອີຍ ພາບບັນຍາກາດຈະໃຫ້ເບິ່ງ ເຫັນໝົດເລີຍ ທົ່ວທຸກທະວີບເລີຍພຸ້ນນະ ເຫັນໝົດເລີຍນະພີ່ນ້ອງເອີຍ. ກ້ຽງເລີຍ ເປັນສວນໝາກໂມໝົດເລີຍພຸ້ນ. ພຸ້ນ ເສົາໄຟເພິ່ນກໍດຶງມາຮອດຫັ້ນແລ້ວເດ້ນີ້. ນີ້ເດີ ຊິລົງໄປອັນນັ້ນກ່ອນ ມື້ຄ່ຳແລ້ວຢ່າລືມເດີ ໄປກິນເຂົ້າເດີ ໄປກິນເຂົ້ານຳເຂົາເດີ. ພໍ່ອອກໄປຊື້ຂອງຢູ່ຂອງກິນໃຫ້ເດີ. ເຂົ້າບໍ່ໄດ້ໜຶ້ງຕິ? ໄປກິນນຳແມ່ກໍໄດ້. ກິນນຳແມ່ເດີ. ຕົວເອງກໍໄປໜຶ້ງເຂົ້າໃຫ້ແມ່ກິນເດີ. ໂອ້ ໂອ້ ໜຶ້ງເຂົ້າໃຫ້ລູກກິນບໍ່? ໄອ້ຄຳນ້ອຍເອີຍ ຄົນສາດພີ່ນ້ອງເອີຍເນາະ. ເບິ່ງໄປລະພີ່ນ້ອງເອີຍ ເບິ່ງເອົາບຸນເອົາກຸສົນໄປ ຢູ່ໃນຮ່າງຄົນລະພີ່ນ້ອງເອີຍ. ຊ່ວຍກັນເທົ່າທີ່ຈະຊ່ວຍໄດ້. ໄປບອກເຂົາເຈົ້າກ່ອນ ມັນຄືວ່າພີ່ນ້ອງຈະເອົາອອກໄປຕະຫຼາດກໍສ່ຳວ່າ ມັນເປັນຈັ່ງຊີ້ແຫຼະ ຝົນຕົກແນວນີ້ເດ້ ກໍຕົກຄູ່ມື້ຄູ່ມື້ພີ່ນ້ອງເອີຍ. ເນາະ ເດືອນ 11 ແລ້ວ ຍັງບໍ່ຊ່ວງບໍ່ບ່າພີ່ນ້ອງເອີຍ. ນີ້ກໍເລີ່ມໃຫຍ່ແລ້ວເດ້ ກໍຍອດບຸນນີ້ເລີ່ມໃຫຍ່ແລ້ວ. ໂອ້ ກົກອັນນີ້ຮົ່ມດີຂະໜາດພີ່ນ້ອງ ໃບບັກຫຼາຍໆ. ຕົ້ນນ້ອຍໃຫ້ໃບຫຼາຍເລີຍ. ຄັກໆໆໆ. ເຈ້ເອີ ແມ່ເຖົ້າແພດກິນເຂົ້າແລ້ວ. ມື້ອື່ນພາເພິ່ນໄປຕະຫຼາດ ມື້ນີ້ຝົນຕົກພີ່ນ້ອງເອີຍ. ສາລີນອນເນາະ. ສາວຕິກ. ແມ່ເຖົ້າມີຈອມໃຈ. ນາງລີນອນໃນເຮືອນພຸ້ນເນາະ. ພີ່ນ້ອງ ຄັນໄດ້ກໍປ່ຽນໄປຄົນລະທາງລະເດີນີ້. ເນາະ ທາງນີ້ເປັນທາງນີ້ລະ ປ່ຽນມາເປັນທາງນີ້ເນາະ. ເມື່ອກ່ອນເຊິ່ງກັນ ແຕ່ເຮົາກໍຕໍ່ເຂົ້າມານີ້ ນີ້ ໂອ້ ນາງລີນີ້ສະອາດ ເພາະວ່າຫຍັງ ບ່າວເຟືອງເປັນຄົນມາກວດ ພີ່ນ້ອງເອີຍເນາະ. ແມ່ນສະອາດສະອ້າງເດ້ ບ່າວເຟືອງມາກວດເບິດແລ້ວ ພີ່ນ້ອງເອີຍ. ນີ້ ສະອາດສະອ້າງ ນາງລີກະຈົ່ມຄິດຮອດບ່າວເຟືອງຂະໜາດ ບ່າວເຟືອງກະຈົ່ມຄິດຮອດ ເບິ່ງແລ້ວຄືຊິຮັກກັນແທ້ເດ້ ພີ່ນ້ອງເອີຍ. ແຕ່ບ່າວບຸນນຳກໍເປັນຫ່ວງບ່າວເຟືອງຫັ້ນແຫຼະ ຢ້ານຊິແບບນາງລີລາວຊິເປັນແບບເມື່ອກ່ອນຫັ້ນນະ ເບື່ອຜູ້ໃດລະກໍຢາກໄປຊອກຜູ້ໃໝ່. ບ່າວບຸນນຳກໍໄດ້ບອກບ່າວເຟືອງໃຫ້ມີສະຕິ ຄິດດີໆ ຊິຮັກຊິມັກຫຍັງກໍບໍ່ຊ່າງຊິວ່າເລື່ອງຄວາມຮັກ ແຕ່ວ່າໃຫ້ຄິດດີໆ ບ່າວບຸນນຳກໍເປັນຫ່ວງເນາະ. ມີມື້ໜຶ່ງ ພີ່ນ້ອງເອີຍ ບ່າວເຟືອງລົງມາຊອກສາວລີບໍ່ເຫັນ ແທ້ຈິງສາວລີໄປອາບນ້ຳໃນຫ້ອງນ້ຳບໍ່ເຫັນ ໄຫ້ເລີຍ ພີ່ນ້ອງ ນ້ຳຕາຍ້ອຍເລີຍ. ອັນນີ້ແຫຼະ ບ່າວບຸນນຳກໍຄິດວ່າເຂົາກໍຄືຊິຮັກແຫຼະ ຄັນບໍ່ຮັກກໍຄືຊິບໍ່ເປັນຫ່ວງແບບນັ້ນດອກ ພີ່ນ້ອງເອີຍເນາະ. ກະເອົາ ແຕ່ວ່າ ພີ່ນ້ອງເອີຍ ແຕ່ບຸນແຕ່ກຳວ່າ ແຕ່ບ່າວບຸນນຳເຕືອນສຸດທີ່ແລ້ວເດ້ ພີ່ນ້ອງເອີຍ. ແລ້ວກໍສອນນາງລີທຸກຢ່າງ ບໍ່ໃຫ້ເປັນແບບເກົ່າ ບໍ່ເຫັນຜູ້ນີ້ແລ້ວ ເບື່ອຜູ້ນີ້ແລ້ວຊິໄປຫາຜູ້ໜ້າຜູ້ໃນ ໂດຍທີ່ບໍ່ມີຂອບເຂດ. ບ່າວບຸນນຳກໍສອນ ສອນຄືວ່າແຫຼະ ພີ່ນ້ອງເນາະ ຄົນບໍ່ມີການສຶກສາ ເຮົານັ້ນກໍສອນໝົດ ບ່າວເຟືອງກໍໄດ້. ບ່າວບຸນນຳກໍວ່າຄັນຊິເອົາ ຊິມັກຊິເອົາຫຍັງກໍຄິດດີໆ ເຮົາຜູ້ໃຫຍ່ລະ ມາຢູ່ຈຸດນີ້ລະ ຄ່ອນຄົນລະ. ແຕ່ກໍ ອ້າຍ ບໍ່ເອົາ ບໍ່ມັກອີ່ຫຍັງຕ່າງ ແຕ່ກໍຕຶກ ພີ່ນ້ອງ ເຫດການ ແລະກໍການດູແລ ການເທກແຄເລື່ອງຫົວໃຈຂອງເຂົາ ມັນບໍ່ແມ່ນຄືກັບຄຳເວົ້າຂອງເຂົາເຈົ້າ. ບ່າວບຸນນຳກໍຊິພະຍາຍາມບອກກ່າວເຕືອນ ແລະກໍສອນສຸດທີ່ຫັ້ນແຫຼະ ພີ່ນ້ອງເອີຍ. ຖ້າວ່າບໍ່ນັ້ນ ເກີດວ່າເປັນເນື້ອຄູ່ກັນກໍຈຳເປັນແຫຼະ ພີ່ນ້ອງເນາະ. ແຕ່ບ່າວບຸນນຳກໍບໍ່ໄດ້ສົ່ງເສີມ ບ່າວບຸນນຳມີແຕ່ຍ່ວງທິດຍ່ວງທາງໃຫ້. ຈັ່ງຊັ້ນແຫຼະ ພີ່ນ້ອງ ບ່າວບຸນນຳກໍຈະໄດ້ຂໍອະນຸຍາດອອກຕະຫຼາດກ່ອນ ແລ້ວກໍຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.